ທີ່ເຮົາລອກອອກເນາະ ກໍຈະໄດ້ມີຜົນດີອີກເນາະ ເປັນຜົນປະໂຫຍດອັນໜຶ່ງ ຄືເອົາໄປໃສ່ຕົ້ນໄມ້ເນາະ ເຮັດໃຫ້ດິນປັບສະພາບ ແລ້ວກໍເຮັດໃຫ້ຕົ້ນໄມ້ງາມ. ມັນຈະມີການປະໄວ້ ແລ້ວກໍຈະມີການເນົ່າເປື່ອຍ ເນົ່າເປື່ອຍຂອງໃບໄມ້ ສາມາດເອົາໃສ່ກອງຕົ້ນໄມ້. ສຳລັບລຳແບບນີ້ຈະແມ່ນກຳລັງດີເນາະ ເອົາໄປປູກຈະເປັນຕົ້ນແຕກເນົ່າ ຈະເກັບໄປເນາະ ຕັດໄປຖອນ ເອົາໄວ້ໃນຖົງຢາງປະມານ 2 ມື້ຈະພໍດີ ພໍດີກັບການປູກເໝາະສົມກັນ. ສັງເກດວ່າເວລາຈະບໍ່ພໍ ສຳລັບຖ້າຈະດຶງໃຫ້ແລ້ວເບິດໃນມື້ນີ້ ເພາະວ່າຕ້ອງໄປເຮັດວຽກອີກ ດຽວຊິມາຕັດໃຫ້ເບິ່ງວ່າການຕັດທີ່ສົ່ງລູກຄ້າ ຕັດຂະໜາດສ່ຳໃດ ແລ້ວກໍຊິເໝາະສົມໃນການປູກ ເພາະວ່າມັນຈຶ່ງຊິໄດ້ຮັບຜົນດີເນາະ. ຫຼັງຈາກທີ່ລອກແລ້ວຮຽບຮ້ອຍເນາະ ເຮັດການຕັດນີ້ ເຮົາຈະມາຕັດແບບເນາະ ແຕ່ວ່າມື້ນີ້ຄືປະຢັດເວລາເນາະ ຈະຕັດປະມານຄືບໜຶ່ງເນາະ ຄືບມືໜຶ່ງ ສັງເກດເບິ່ງແບບນີ້ ຈະພໍດີກັບການປູກ ຄືບມືໜຶ່ງກໍຈະໄດ້ແໜງຢູ່ປະມານເຈັດແປດ ຫຼືວ່າບາງອັນກໍ 10 ເນາະ ເຈັດແປດ ສ່ຳນີ້ເນາະ ເພື່ອວ່າທັນກັບເນາະ ກໍຈະໄດ້ຢູ່ທ່ອນໜຶ່ງປະມານສີ່ຫ້າທ່ອນເນາະ ລຳໜຶ່ງ ລຳຕົ້ນໜຶ່ງຈະໄດ້ຢູ່ສີ່ຫ້າທ່ອນ. ປົກກະຕິກໍບໍ່ໄດ້ຂາຍປະຈຳເນາະ ຄືແລ້ວແຕ່ວ່າລູກຄ້າຕ້ອງການສ່ຳໃດ ກໍຈະກະກຽມໃຫ້ ແຕ່ວ່າໃນການປູກລ້ຽງເນາະ ແມ່ນຂອງເຮົາແມ່ນເຮົາຈະປູກ ເຮົາຈະຕັດຢູ່ທຸກມື້ເນາະ ເພື່ອວ່າຕັດສັດລ້ຽງ ແລ້ວເຮົາກໍຕ້ອງປູກເອງນຳທຸກວັນ ຕາມເວລາ ຖ້າວ່າບໍ່ມີເວລາປູກ ກໍຈະມີອາການເປັນລັກສະນະນີ້ເນາະ ຈະເຮັດໃຫ້ໜໍ່ເກີດເນາະ ຈະເປັນໃຈວ່າເຮົາກໍຈະມາເຮັດການປູກ ປູກເພື່ອວ່າໃຫ້ມີການໝູນວຽນຕັດ ຕັດເພື່ອວ່າ ຕັດຢູ່ນັ້ນ ເພື່ອວ່າຕັດຢູ່ນີ້ ເພື່ອທຳນາ ເພື່ອໃຫ້ກົບ ແຕ່ວ່າປັດຈຸບັນນີ້ກໍບໍ່ທັນ ເພາະວ່າເຮັດວຽກຢູ່ໃນນຳແບບເຮັດໄດ້. ການປູກ ຂັ້ນຕອນການປູກເນາະ ກໍຄືວ່າ ການຕັດ ຕັດລ້ຽງກ່ອນ ເຊິ່ງແນວແບບນີ້ຈະເກີດງ່າຍທີ່ສຸດເນາະ. ຕັດ ຕັດ ຕັດໄປເລື້ອຍໆ. ຖ້າຜູ້ໃດສົນໃຈເນາະ ທັກມາ ທ່ອນສ່ຳນີ້ກໍແມ່ນລາຄາ